ສອງແລກ ໝູ່ບ້ານກາງຫຸບເຂົາ ຖະໜົນຫົນທາງບໍ່ມີ ມີແຕ່ເດີນທາງດ້ວຍທາງນ້ຳ ດ້ວຍເຮືອ. ຮອດແລ້ວ ກວ່າຈະຮອດບ້ານໜຶ່ງ ສົມເຂົາມາແລ້ວເຂົາບໍ່ຢາກອອກໄປໃສນະ ຄັນບໍ່ຈຳເປັນນະ. ເຂົາເຈົ້າທຳອິດ ເຂົາເຈົ້າວ່າຊິຕັດທາງມາພີ້ແມ່ນບໍ່? ຕັດທາງມາທາງນີ້ເນາະ ຈາກກະບົງມາຫາ. ອັນນັ້ນແມ່ນຫຍັງນະ? ອໍ ໄປເຮົາ ເລີ່ມຂຶ້ນແລ້ວ. ເອົາ ມັດເຮືອ ມັດເຮືອໜ່ອຍເດີ ມັດເຮືອນຳແມ່ນາຍຫົວ. ເອີຍ ຢາກໄດ້ຄອນເທັນໜ້ອຍໜຶ່ງກໍບໍ່ໄດ້ເນາະ. ເອີຍ ນາຍພານເກົ່າ ໄກນຳທາງເຮົາຄືເກົ່າ. ຫວນຄືນອະດີດເນາະ ຫວນຄືນອະດີດເກົ່າທີ່ເຄີຍມາ. ເຮົາມາຕອນນັ້ນ ເຮົາມາຍາມໃດວະ? ລະດູຝົນບໍ່? ແລ້ງເນາະ ມີແກ້ງຫຼາຍກວ່ານີ້. ສະບາຍເນາະ ສະບາຍ. ໄປ ດຽວເຮົາຂຶ້ນໄປຍັງໝູ່ບ້ານເພິ່ນ. ກໍຖືວ່າບ້ານນີ້ນີ້ເປັນບ້ານທີ່ຢູ່ລຶກລັບອີ່ຫຼີ. ຖ້າບໍ່ຂີ່ເຮືອມານີ້ບໍ່ຮອດ ແລ້ວກໍຖ້າບໍ່ມີຄົນໃນພື້ນທີ່ພາມາກໍບໍ່ຮອດແທ້. ດຽວເຮົາພາທີມງານຂຶ້ນໄປເລາະເບິ່ງໝູ່ບ້ານເພິ່ນຈັກໜ້ອຍໜຶ່ງ. ໝູ່ບ້ານລຶກລັບກາງຫຸບເຂົາ ລຶກລັບແທ້ໆເນາະ. ໂອ້ ສຽງຕູ້ທຶ່ນໆຢູ່ເມື່ອກີ້ ລຶກລັບແທ້ ເນາະ. ລຶກລັບແທ້ໝົດ. ຢູ່ໝ່ອງໃດແຈໃດເຮົາກໍໄປຮອດໄປເຖິງໄດ້ນີ້ ພາທີມງານໄປຮອດໄປເຖິງ. ສວນສາລີ ເຫັນບໍ່ ເຂົ້າມີສາລີພ້ອມ ຈອມດອຍກໍພໍຢູ່ວ່າຊັ້ນ. ໂອ້ໂຫ ກິນເຂົ້າປົນສາລີມື້ເຊົ້ານີ້ເປັນຈັ່ງໃດ? ແຊບ ຄັກຢູ່ໃດເນາະ. ຄັກຢູ່. ຄັນກິນຕະຫຼອດກໍລອງເບິ່ງນະອ້າຍເອີຍ. ກິນຕະຫຼອດກໍບໍ່ ໂອ້ ເບິ່ງໝູ່ບ້ານ ໂອ້ ພີ່ນ້ອງເອີຍ ຂຶ້ນຈາກທ່ານ້ຳແລ້ວກະເຫັນແລ້ວໄດ໋ ບໍ່ມີເສັ້ນທາງເຂົ້າເຖິງ ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ. ເສັ້ນທາງທ່ຽວໄດ້ກໍຄືເດີນເຮືອເທົ່ານັ້ນ. ເຮັດນາບໍ່ໄດ້ບໍ່? ໄດ້ດອກ ບໍ່ມີນ້ຳບໍ່? ມີແຕ່ເຮັດສວນເນາະ ສວນສາລີເອົາໄວ້ກິນເບິດໄດ໋ນີ້ ແມ່ນບໍ່? ໄວ້ປົນໃສ່ເຂົ້າບໍ່? ປົນໃສ່ເຂົ້ານະ. ໝູ່ບ້ານນີ້ກໍປົນບໍ່? ໝູ່ບ້ານນີ້ແຫຼະແຮງກວ່າໝູ່ເນາະ ບ້ານນີ້ແຮງຮຶກກວ່າກະບົງເນາະ. ໄປ ດຽວຂຶ້ນໄປເບິ່ງພີ່ນ້ອງເອີຍ. ບໍ່ທຳມະດາ ຖືວ່າ ທີມງານເຮົານີ້ບຸກ ມື້ນີ້ກໍຢາກໃຫ້ທີມງານທາງ ຖືວ່າທີມງານແລກແຫຼະທີ່ເຂົ້າມານຳບ່າວຕຽງຄຳໄດ໋. ສຸດຍອດເນາະ. ແມ່ນ ລຸຍເປັນລຸຍ ທີ່ເຂົ້າມາຮອດນີ້ ແລ້ວກໍຊິໄປຮອດບ້ານສຸດຂອງສາຍນ້ຳເທີນເລີຍ ບ້ານວັງຈ້າງ. ນາພູເຂົາເຈົ້າຍ້າຍມາພີ້ເບິດແລ້ວບໍ່? ເຈີເຮືອນແລກກໍງາມເລີຍແມ່ນບໍ່? ໂຜຂຶ້ນມາຫຼັງແລກກໍງາມເລີຍ. ບັນຍາກາດ ຊື່ບ້ານເພິ່ນວັງເທີນຄຳ. ສຳບາຍດີ ສຳບາຍດີ. ບໍ່ໄດ້ໄປໄຮ່ໄປສວນບໍ່? ມື້ນີ້ອອກກຳລັງກາຍ ອອກກຳລັງກາຍ ມື້ນີ້ອອກກຳລັງກາຍ. ໂອ້ ຕຽມໄປໃສອັນນີ້? ໄປກະບົງພຸ້ນ. ໄປເຮັດຫຍັງຢູ່ກະບົງ? ໄປຫາພີ່ນ້ອງເນາະ. ໂອ້ ພີ້ນະບ່ອນນ້ຳລິນເພິ່ນ. ໄປໃສແມ່? ກະບົງ ໄດ້ເຮືອໄປແລ້ວບໍ່? ໄປເມືອງຫຼົງຫຼານ. ໂອ້ ໄປວຽກໄປງານເນາະ ໄປຢາມ ໄປຢາມເນາະ. ໂອ້ ໂດຍ ເພິ່ນມາລ້າງຖ້ວຍຢູ່ນີ້ເລີຍ. ໂອ້ ແຕ່ກ່ອນລະຄືຊິເອົາຂຶ້ນຫັ້ນແມ່ນບໍ່? ບັດນີ້ລະບໍ່ໄດ້ເອົາຂຶ້ນແລ້ວເນາະ. ເພິ່ນມາລ້າງຖ້ວຍຫວ່າງນີ້. ດຽວພໍ່ຕຽງພາເລາະເບິ່ງໝູ່ບ້ານເພິ່ນຈັກໜ້ອຍ. ຢູ່ນີ້ກໍໃຊ້ໂຊລາ ແຕ່ກໍໜ້າຈະສ່ວນໜ້ອຍທີ່ເພິ່ນມີແຜງໂຊລາເນາະ. ໃຊ້ໂຊລາ ໃຊ້ແຜງໂຊລາ. ຕຽມໄປເສີຍນີ້ ໄປນາ ໄປນາ. ໂອ້ ມີນາຢູ່ເນາະ. ເອີ ມີແລ້ວ. ໂອ້ ບໍ່ຫຼາຍ ມີກໍບໍ່ຫຼາຍ. ຈັກເຈົ້າ ສອງສາມ ຈັກເຈົ້າມີນາ? ສອງເຈົ້າລະ ມີແຕ່ສອງເຈົ້າໜຶ່ງ. ໂອ້ ຂຶ້ນໄປຫາທີມງານຈັກໜ້ອຍໜຶ່ງ. ທີມງານເຮົາກໍຂຶ້ນມາຫຼິ້ນນຳ ມາຖືກຄົນຂະໜາດເນາະ. ໂອ້ ເຫັນເພິ່ນຍ່າງມາແຕ່ນາ ລະຖາມເພິ່ນ. ຄືເພິ່ນກະ ຄັນຊິເວົ້າແລ້ວ ແຕ່ກ່ອນເປັນນາຍບ້ານ. ສະໄໝ ເມື່ອຍນະ ສາມສະໄໝ ສາມສະໄໝ. ໂອ້ ໄປ ຢູ່ບ້ານເຮົາ ຄົນເຮັດນາຈັກເຈົ້າເພາະ ຈັກເຮືອນເຮັດນາ? ຢາກໝົດນະ ຢາກເຮັດເບິດຄູ່ເຮືອນບໍ່? ເບິດເຮືອນ. ແຕ່ວ່າກໍມີບໍ່ຄົນທີ່ບໍ່ກຸ້ມກິນ? ກໍມີແຫຼະ. ຈຳນວນຫຼາຍບໍ່? ມັນຈະເຄິ່ງລະ ຈະເຄິ່ງພຸ້ນນະເນາະ. ໄຮ່ກໍເຮັດບໍ່ໄຮ່ນີ້? ບໍ່ ລະຢ່າແລ້ວ ກໍໄຮ່ລະ ຢ່າເລີຍ. ເອີ ອັນນັ້ນວ່າພາກລັດຈຳກັດ. ອໍ ບໍ່ຈຳກັດກໍເຮັດບໍ່ໄດ້ດອກ. ເພິ່ນບໍ່ໃຫ້ຖາງປ່າແລ້ວເນາະ. ເອົາປ່າທີ່ເຄີຍຖາງມັນໄປເຮັດຄືນບໍ່ໄດ້ແລ້ວ. ບໍ່ໄດ້ແລ້ວ. ເອີ ເຮັດບໍ່ໄດ້ ໄປປູກມັນຊະເນາະ. ເຮັດໄຮ່ກໍບໍ່ເອົາລະ. ເມື່ອຍມັນບໍ່? ແຄມນ້ຳວ່າເພິ່ນບໍ່ໃຫ້ປູກອີກ. ເມື່ອຍມັນບໍ່? ເມື່ອຍເຮັດໄຮ່ເນາະ. ໂອ້ຍ ຕອນນັ້ນກໍສະໄໝມັນນະ. ນານີ້ພໍກຳນົດໄດ້ຢູ່ບໍ່ວ່າຈັກເຮັກຕາ? ມີຂໍ້ມູນບໍ່ ຈັກເຮັກຕາ? ພໍມີ. ອັນນັ້ນນີ້ມັນບໍ່ໄດ້ມີຂໍ້ມູນ. ມັນເປັນໄຮ່ນ້ອຍໆເນາະ ຈອກລອກແຈກແລກໄປຕາມສາຍຫ້ວຍແມ່ນບໍ່? ເອີລະ ແນວນັ້ນແຫຼະນະ ຢ່າວ່າ. ໃຊ້ນ້ຳລິນ ຄືອາຊີບສ່ວນໃຫຍ່ກໍປູກຝັງລ້ຽງສັດ ສັດກໍສັດເຍີະອີ່ຫຼີເດ້ ຄວາຍເດ້. ແຕ່ເສຍດາຍ ຄວາຍລະຈັກຢ້ານລະ ດຽວນີ້ຫຼຸດລະ ຄວາຍເປັນລະບາດ. ເອີ 50 60 ແລ້ວເດ້ ຢູ່ບ້ານນີ້. ເອີ ຕາຍໄດ໋ ຕາຍຄູ່ມື້ເລີຍ. ມື້ລະສີ່ຫ້າໂຕຄູ່ມື້ເລີຍ ຮອດ 10 ປາຍມື້ລະ. ກັນພະຍາດນີ້ກໍຕາຍ. ກັນຢູ່ກໍຕາຍແມ່ນບໍ່? ກັນກໍຕາຍ ກັນກໍຕາຍ ບໍ່ກັນກໍຕາຍ. ມັນຕິດເລີຍ ຕາຍ ມັນຕິດແລ້ວ. ມັນມີແນວຢາ ປ້ອງກັນກໍຕາຍ ບໍ່ປິ່ນປົວມັນຕິດແລ້ວ ປິ່ນປົວກໍບໍ່ຕາຍ. ຍັງມີບໍ່ເຮືອນທີ່ຍັງກິນເຂົ້າປົນສາລີຢູ່ບ້ານເຮົານີ້? ໂອ້ ກໍມີຢູ່ ມີຢູ່ເນາະ. ຫຼາຍຢູ່ເນາະ. ມີກໍມີໜ້ອຍແລ້ວເດ້ ສອງຫຼັງຄາ ສາມຫຼັງຄາ ທີ່ຍັງກິນເຂົ້າປົນສາລີນີ້ເນາະ. ແຕ່ກາຍຫັ້ນນະບໍ່ລະ. ເຫັນເມຍເຈົ້າໄດ້ເຂົ້າແລ້ວບໍ່ ອັນໃນເມືອງຫະ ໄດ້ໄປແລ້ວບໍ່? ເມຍເຮົາໂຕກ່ອນນະ ໂຕເຈົ້າຫັ້ນນັ້ນລະເສຍແລ້ວ. ອັນໂຕ ໂອ້ ໂຕໃໝ່ອີກແລ້ວໃດ໋. ເອີ ໂຕໃໝ່ໂຕນີ້ ເສຍແລ້ວ. ໂອ້ ໂຕນັ້ນລະເສຍແລ້ວ. ຜູ້ເພິ່ນອັນບໍ່ໄດ້ເຂົ້າໃນເມືອງກໍເສຍລະ. ເອີ ໂອ້ຍ ເປັນອີຫຍັງ? ເສຍແຕ່ເບື້ອງຕົ້ນລະເປັນຕາຟາງ. ຕາຟາງ. ເປັນຕາຟາງ ບາດນັ້ນລະໄປປົວຢູ່ສະຫວັນຫັ້ນ ໄປແຈ້ງແລ້ວຕາຫັ້ນນະ. ກໍເວົ້າລວມກັບອາຍຸລາວຫັ້ນນະ ເບິດອາຍຸເນາະ. ອາຍຸ ເອົາ ນັ້ນກໍເອົາເມຍຊຸດທີສາມນີ້ກໍ ເມຍທີສາມ ເອົາແມ່ເຂົານີ້ ຢູ່ບາງຈາງພຸ້ນ. ເມຍທີສາມແລ້ວເນາະ. ລູກໄດ້ຈັກຄົນ ບໍ່? ຢູ່ບາງຈາງ. ລູກທັງເບິດ ຕັ້ງແຕ່ເອົາເມຍມາຈັກຄົນ? ເມຍແຕ່ກ່ອນລະບໍ່ມີ ດຽວນີ້ລະເມຍລູກນ້າດຽວນີ້. ສອງຄົນເອົາເມຍມາແລ້ວ. ໂອ້ ບໍ່ ແຕ່ງງານບໍ່ລະ? ໂອເຄ ເອົາ ໄດ້ຂໍ້ມູນໜ້ອຍໆ ກະດີໃຈລະ ໄດ້ຂຶ້ນມາບ້ານສອງແຫຼກເນາະ ກະເພິ່ນບໍ່ເຄີຍມາຈັກເທື່ອ. ບໍ່ເຄີຍກໍໄປແລ້ວ ກະເລີຍຢາກໃຫ້ເຫັນ ຢາກໃຫ້ໄດ້ເຫັນວ່າບ້ານເຮົາ ຄືບໍ່ມີເສັ້ນທາງເຂົ້າຮອດ ພີ່ນ້ອງເອີຍ ເສັ້ນທາງກະເດີນທາງທາງເຮືອຢ່າງດຽວ. ທາງເຮືອຢ່າງດຽວ ຖືວ່າເປັນບ້ານ ເປັນບ້ານລຶກລັບເລີຍລະ. ໂຊລາເນາະ ໃຊ້ໂຊລາ ໃຊ້ໂຊລາຍັງບໍ່ພໍ ຍັງບໍ່ພໍເນາະ ເພາະວ່າລວມກັນຍັງດ້ອຍຢູ່ນະ ຍັງດ້ອຍ ຍັງດ້ອຍຢູ່ ເຂົ້າກໍບໍ່ກຸ້ມ ບໍ່ກຸ້ມກິນຢູ່ ຈຳນວນຫຼາຍ. ສັນຍານນີ້ຍ່າງໄປຈັກຫຼັກເກາະ ສາມຫຼັກ? ບໍ່ຮອດຫຼັກດອກ ບໍ່ຮອດຫຼັກ ຢູ່ແຄມບ້ານນີ້ນະ. ແຕ່ໄດ້ຍ່າງໄປເນາະ. ຍ່າງບໍ່ໄດ້ຂຶ້ນພູ. ແຕ່ຄັນຢາກໃຫ້ດີລະຂຶ້ນພູ. ຂຶ້ນພູລະດີ. ຍັງເຮັດວຽກຢູ່ພູເຂົານັ້ນ ສັນຍານ ບໍ່ ບໍ່ ມາ ມາມີວຽກ ມາມີວຽກ ມາເຮັດຫຍັງ. ໄປ ດຽວເຮົາລົງລຸ່ມກ່ອນ. ໂອ້ ເບິ່ງຄັນໄດພໍ່ເຖົ້ານີ້ ປ້າດໂທ້ ເອົາ ຄ່ອຍໆລົງ ອຶບ ຢ້ຽມຢາມຖາມຂ່າວພໍ່ແມ່ພີ່ນ້ອງບ້ານສອງແຫຼກພີ່ນ້ອງເອີຍ. ມີຄົນຢູ່ຢູ່ແຫຼະເຮືອນຫຼັງນັ້ນກະ ຄົນກະຢູ່ຢູ່ບໍ? ເຮືອນຫຼັງນັ້ນກະມີຄົນຢູ່. ໄປພີ່ນ້ອງ ດຽວເລາະເບິ່ງໝູ່ບ້ານກ່ອນ ເພິ່ນໃຊ້ໂຊລາເນາະ. ໝູ່ບ້ານນີ້ມີຈຳນວນຫຼັງຄາເຮືອນປະມານ 70 ຫຼັງຄາເຮືອນເນາະ ເຊິ່ງໃນເມື່ອກ່ອນແມ່ນມີສອງຄຸ້ມນ້ອຍໆ ລວມໆກັນຢູ່ ນັ້ນກໍຄືຄຸ້ມນາພູ ເພິ່ນວ່າຍ່າງໄປນີ້ເປັນຊົ່ວໂມງ. ໃນປັດຈຸບັນນີ້ເພິ່ນກໍຍ້າຍລົງມາຢູ່ພີ້ເບິດແລ້ວເນາະ ມີແຕ່ໄປເຮັດໄຮ່ເຮັດນາ ເຮັດນາຊື່ໆ ແຕ່ວ່າບ້ານເຮືອນຂອງເພິ່ນ ເພິ່ນກະເອົາລົງມາໄວ້ພີ້ເບິດແລ້ວເນາະ. ເບິ່ງເຮືອນຫຼັງນີ້ພີ່ນ້ອງ ຍັງເປັນເຮືອນແບບດັ້ງເດີມເລີຍ ມຸງຕອງຄໍຂ້າງຝາກະແຕະ ກໍຍັງມີໃຫ້ເຫັນຢູ່ເນາະ. ເຮືອນຫຼັງນີ້ມຸງແປ້ນ ອັນນີ້ເພິ່ນກໍໃສ່ໂຊລາ. ຈຳນວນຫຼາຍກໍໃຊ້ໂຮງສີແຫຼະເນາະ ຈຳນວນຫຼາຍແມ່ນໃຊ້ໂຮງສີເບິດລະ. ເບິ່ງທາງນີ້ກ່ອນ ຈັກໜ້ອຍຈັ່ງຂຶ້ນຫຼິ້ນຢູ່ເຮືອນ. ບ້ານເຮືອນ ໂອ້ ໄປເບິ່ງພໍ່ເຖົ້າ ເພິ່ນກຳລັງຈັກຕອກຢູ່. 70 ຫຼັງຄາເຮືອນ ກໍຖືວ່າບ້ານໃຫຍ່ສົມຄວນຢູ່ພີ່ນ້ອງ. ສະບາຍດີພໍ່ ກຳລັງເຮັດສັງ? ບໍ່ໄດ້ຍິນ. ເຮັດຫຍັງກັນນີ້? ຈັກຕອກ. ບໍ່ໄດ້ຍິນເນາະ. ເບິ່ງໄດ໋. ໂອ້ ອັນນີ້ແມ່ນຫຍັງອັນນີ້? ຫວາຍບຸນ. ຫວາຍ. ໂອ້ ເອົາຫວາຍ ຫວາຍບຸນ ເຮັດກະຕ່າ. ເອົາມາສານກະຕ່າ ມາສານກະຕ່າພີ່ນ້ອງ. ເຮືອນພໍ່ເຖົ້າ ຂອບໃຈເດີ. ໄປກ່ອນ. ເບິ່ງເຮືອນຫຼັງນີ້ເນາະ ເຮືອນຫຼັງນີ້ກະດັ້ງເດີມສົມຄວນເລີຍ ຂ້າງຝາກະຕາດຢູ່. ຖືວ່າຍັງມີໃຫ້ເຫັນພີ່ນ້ອງ ຢູ່ຈຸດແຖວນີ້ຍັງມີຈຸດທີ່ຂ້າງຝາກະຕາດ ມຸງຫຍ້າ ມຸງຕອງຄໍເນາະ. ໂອ້ ຍັງໃຊ້ໄດ້ຢູ່ເນາະ ນ້ຳລິນນີ້ເນາະ. ສະບາຍດີ. ມາສຸດກ່ອນມາຖ່າຍເຂົາເຈົ້າລ້າງຖ້ວຍຢູ່ນີ້ແຫຼະ. ສະບາຍດີ. ໄດ້ໂຫຼດຄລິບອ້າຍມາເບິ່ງຢູ່ບໍ່? ເຮືອນຫຼັງນີ້ເຮົາເຄີຍຂຶ້ນເບິ່ງເພິ່ນສານກະຕາດເທື່ອໜຶ່ງເນາະ. ຄົວຫຍັງຫັ້ນນະ? ຕົວໝູ. ເພິ່ນຄົວໝູ. ອາຫານ ສ່ວນໃຫຍ່ກະຈະກິນສັດລ້ຽງ. ສ່ວນຫຼາຍຊີ້ນນີ້ແມ່ນເອົາຈາກສັດທີ່ເຮົາລ້ຽງເອງເດ້ເນາະພໍ່ເນາະ. ແມ່ນລະ. ໂຊນທາງໃດຄຸ້ມນາພູມາຢູ່ຫະ? ພຸ້ນ. ອໍ ເທິງພຸ້ນ. ພຸ້ນ ເທິງພຸ້ນ. ອໍ ໄດ້ຢູ່ເທິງໝູ່ເລີຍເນາະ. ເອົາ ຈັດສັນໃຫ້ແມ່ນບໍ່? ເອີ ຈັດສັນໃຫ້ແລ້ວ. ໂອ້ ກວ້າງສົມຄວນບ້ານນີ້. ອໍ ຈັດສັນດິນ ກວ້າງ ກວ້າງແຮງ. ຈຳນວນອັນມຸງຫຍ້ານີ້ ເຮືອນອອກໃໝ່ຕິນີ້? ເອີ ອອກໃໝ່ອະ. ສ້າງຄອບຄົວໃໝ່. ເອີ ໃໝ່. ປະຊາກອນເທົ່າໃດພໍ່? ຮະ? ປະຊາກອນຄຸ້ມນີ້ ປະຊາກອນມັນຈະເຂົ້າ 300 ປາຍພຸ້ນແຫຼະ. 300 ພຸ້ນນະ? ເອີ. ໂອ້ ມີໂຮງຮຽນຢູ່ເນາະ? ຄັນບໍ່ແມ່ນ 400 ປາຍພຸ້ນ. ໂອ້ໂຫ ທຳມະດາ ຫຼັງຄາມັນກໍ ດຽວນີ້ມັນເພີ່ມຢູ່. ບໍ່ໄດ້ພົບໃນ ໂຮງຮຽນນີ້ ໂຮງຮຽນນີ້ຮອດຫ້ອງໃດກໍ ບ້ານເຮົານີ້? ປ.5. ໂອ້ ຮອດ ປ.5 ເລີຍ. ມີຄູຄົນດຽວ. ໂອ້ຍ ຄູນະ ຄູ ບໍ່ຄ່ອຍຂຶ້ນມາແມ່ນບໍ່? ບໍ່ຄ່ອຍປະຈຳ ຄູເຄື່ອນທີ່ຊ້ຳເນາະ. ເປັນຄູເຄື່ອນທີ່ຊ້ຳ. ອໍ ໂຊນອັນນີ້ກໍໃຫຍ່. ປາດ ໜ້າບ້ານເພິ່ນກໍຖາມເບິ່ງຈຳນວນຄົນລາວ. ເອີ ມັນຕົວຈິງ. ເອີ ດຽວເຈີເພິ່ນກ່ອນ. ເປັນຫຍັງດອກ ເອົາພໍຄ່າວໆ ພໍຮູ້ວ່າປະຊາກອນປະມານ ເອີ ປະມານ 300-400. ໂອ້ ທາງນີ້ກໍເຮືອນຫຼັງໃຫຍ່ສົມຄວນເລີຍເດ້. ໂຊນທາງນີ້ແມ່ນຖືວ່າຍັງດັ້ງເດີມສົມຄວນເລີຍພີ່ນ້ອງ. ເຫງົາງອດເລີຍເນາະ ໂຕຄວາຍ. ຊັກຢູ່ກໍຍັງເຫງົາພີ່ນ້ອງເອີຍ. ເອີ ມັນທຳດີຢູ່. ເອົາມາປົວໂຕນີ້ເນາະ ມາປົວຢູ່ບ້ານ. ມາປົວມາຊັກເບິ່ງ ມັນຊິດີໃຫ້ ມັນຊິດີບໍ່ຫຼືບໍ່ດີ. ມັນຂີ້ບໍ່ ອາການມັນເປັນແນວໃດ? ບໍ່ໄດ້ຂີ້ ແບບ ເຫງົາ ໄຂ້ຍຸງເນາະ ລະບົບໂຕນີ້ໄຂ້ຍຸງນະ. ໂອ້ ເຫງົາງອດໆ ແລ້ວໄປເລີຍເນາະ. ໄຂ້ຍຸງນະ. ໂອ້ ຄ້າຍໆກັບໄກ່ຕາຍຟາກແຫຼະເນາະ. ເຫງົາໆຕາຍ ເຫງົາໆຕຸ້ມ. ເຫງົາໆຕຸ້ມໄປເລີຍ ຄືດຽວ. ພະຍາດສັດລະບາດ. ເບິ່ງເຮືອນລາວນີ້ພີ່ນ້ອງ. ໂອ້ ເຮັດຫຍັງເດ້ ຄືສຽງຕູ້. ຂຶ້ນເຮືອນໃໝ່ ຂຶ້ນເຮືອນໃໝ່ອີກ ເຮືອນຫຼັງສີຊົມພູນີ້ບໍ? ນີ້ ເອີ. ໂອ້ ຂຶ້ນເຮືອນໃໝ່ ເຮືອນໃໝ່ ເຮືອນຫຼານເຮົາ. ອໍ ເຮືອນຫຼານ. ເພິ່ນຂຶ້ນເຮືອນໃໝ່. ໂອ້ ສັດລ້ຽງເພິ່ນກໍຈະມີແບ້ຫຼາຍເນາະ. ເອີ. ໂອ້ ເປັນຕາຊື້ເມືອແທ້. ສ່ວນໃຫຍ່ກໍມີຜູ້ຂາຍຢູ່ເນາະ. ກໍບໍ່ຮູ້ວ່ານີ້ ຜູ້ຢາກຂາຍເຂົາຂາຍເນາະ. ທີ່ໂຊນທາງນີ້ມີນ້ຳລິນ. ໂອ້ ພຸ້ນນະ ເພິ່ນຂຶ້ນເຮືອນໃໝ່ນ້ອງທຶນໆເລີຍ. ເຮືອນຫຼັງສີຊົມພູ. ສຸດຍອດ ສຸດຍອດ. ແມ່ເຖົ້ານັ່ງເຫງົາຢູ່ຄົນດຽວ ແມ່ເຖົ້າ. ບາຍດີ. ເພິ່ນເວົ້າໄດ້ຢູ່ບໍ່? ເພິ່ນກໍຍັງເວົ້າບໍ່ເປັນແລ້ວ ບໍ່ເປັນພາສາລາວເລີຍ. ເອີ. ສະໄໝແຕ່ກີ້ພຸ້ນ. ໂອ້ໂຫ 90 ແລ້ວ. ປ້າ 90 ແລ້ວແມ່ເຖົ້າເນາະ. ເອີ. ແຂ້ວກະປົງໄມ້ເນາະ. 90 ຄົນເຖົ້າເຮົານີ້ ໂອ້ຍ. ເອີ ຄົນທຸກວຽກ. ຄົນທຸກວຽກເດ້. ເບິ່ງນ້ຳລິນນ້ຳ ຈຸດທີ່ເພິ່ນໃຊ້ນ້ຳນີ້ພີ່ນ້ອງ. ຮະ? ໃຊ້ໂຮງຮຽນຢູ່ໃສ? ໂອ້ ຍ້າຍລົງໄປຫັ້ນ. ບໍ່ໄດ້ຍ້າຍ ບໍ່ໄດ້ຍ້າຍບ່ອນເກົ່າໄດ໋ເນາະ. ໂອ້ ມາຕົ້ງເອົານ້ຳຢູ່ນີ້. ອໍ ເຮືອນທາງນີ້ ໂຊນທາງນີ້ເປັນເຮືອນມຸງຕອງພຸ້ນເນາະ. ອໍ ເພາະ ມຸງຕອງ. ອໍ ຢູ່ໃສເຮືອນເຈົ້ານີ້? ເດີ ເຮືອນຫຼັງທາງນັ້ນ. ໂຕນີ້ນີ້ແມ່ນຫຍັງເພາະ? ນີ້ເຄື່ອງກະຊວງເພິ່ນເອົາໂຕນີ້ຍົກ. ໂອ້ ອຸຕຸ. ເອີ. ອຸຕຸເພິ່ນມາຕັ້ງໄວ້ເນາະ ໃສ່ໂຊລາ. ເອີ ມັນຖືກຢູ່ນີ້. ໂອ້ ເບິ່ງເຮືອນທາງນີ້ ບໍລິການນ້ຳ. ເຮືອນທາງນີ້ຍັງເປັນເຮືອນດັ້ງເດີມເລີຍ. ບ້ານວັງຈ້າງເນາະ ເປັນບ້ານວັງຈ້າງ ຊື່ບ້ານ ບ້ານໃຫຍ່ເນາະ. ເອີ ບ້ານໃຫຍ່ ອັນນີ້ ຄຸ້ມສອງແລກ ແຕ່ວ່າຊື່ຕາປະທັບລະແມ່ນວັງເທີນຄຳ. ເອີ ວັງເທີນຄຳ ວັງເທີນຄຳ. ເບິ່ງໂຊນເຮືອນທາງນີ້ພີ່ນ້ອງ. ເ ອໍ ເຮືອນຄົນຢູ່ຄັກແນ່ນີ້ແມ່ນບໍ່? ເອີ ນີ້ ສະໄໝແຕ່ກີ້ ສະໄໝແຕ່ກີ້ນີ້ ນີ້ ນັ້ນ. ໂອ້ ໂອ້ ຕັ້ງແຕ່ອີ່ພໍ່ເປັນບ່າວເປັນຫຍັງນີ້ ມີແຕ່ແບບຊີ້ເລີຍແມ່ນບໍ່? ສະໄໝດຽວນີ້ໝົດລະ. ເບິ່ງ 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 ເຮົາຊິຂຶ້ນເບິ່ງເຮືອນເພິ່ນນີ້. ນີ້ລະມັນທຳມະຊາດບໍ່? ທຳມະຊາດອີ່ຫຼີເດ້. ໃບຕອງ ເຂົາມາກອກມາກອງໄປເອົາ. ອໍ ເຮືອນເພິ່ນ ເມື່ອກີ້ນີ້. ໂອ້ ໂອ້ ມີຜູ້ນ້ອຍແກ່ເຄື່ອງ ຜູ້ໄປພຸ້ນເອົາ. ຮະ? ພຸ້ນເອົາ ເພິ່ນມີເດັກນ້ອຍແກ່ເຄື່ອງຢູ່ ເອີ ຖ່າຍບໍ່ໄດ້. ໄປພີ່ນ້ອງ ນີ້ກໍເພິ່ນກໍເປັນ ດຽວນີ້ເປັນແນວໂຮມແລ້ວເນາະ ທ້າວຂຸນ ເປັນທ້າວຂຸນ ແລ້ວກໍເປັນຜູ້ໃຫຍ່ ເຂົາເຈົ້າກໍຍັງບໍ່ປະຢູ່ເນາະພໍ່ເນາະ ຕ້ອງຍັງໄດ້ໃຊ້ວຽກຢູ່. ເອີ ສະບາຍດີ. ໂອ້ ຢູ່ຈັກຄົນເນາະນີ້? ຢູ່ຈັກຄົນອັນນີ້? ສາມສີ່ຄົນ ບວກກັນເປັນເຈັດ. ຂໍຂຶ້ນແດ່ເດີ ຂໍຂຶ້ນຫຼິ້ນນຳແດ່ເດີ. ເອີ ມາເບິ່ງມາຊົມ. ໂອ້ ພີ່ນ້ອງວັງຊ້າງ. ໂອ້ ເບິ່ງລູກຫຼານເຂົ້າເບິ່ງແດ່. ອໍ ມີແຕ່ຜູ້ສາວເນາະ. ໂອ້ ມີແຕ່ຜູ້ສາວອັນນີ້. ໂອ້ຍ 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 ໂອ້ ພີ່ ພີ່ ປ້າໂຕ ອັນນີ້ເຕົາໄຟເຫານີ້. ໂອ້ ເຕົາໄຟຢູ່ນີ້ເລີຍເນາະ. ໃສຫ້ອງນອນ? ໂຕນັ້ນບໍ່ຫ້ອງນອນ? ເອີ ເອີ ຫ້ອງນອນ. ເຮືອນໃຜໂຕນີ້? ເຮືອນເຂົາພຽງ. ຜູ້ໃດເຈົ້າເຮືອນ? ເຈົ້າເຮືອນ ຫັ້ນບໍ່? ຜູ້ນັ້ນບໍ່? ບໍ່ ບໍ່ແມ່ນອີກ ອ້າຍນ້ອງເນາະ. ຜູ້ນັ້ນບໍ່? ຍັງແຕ່ເມຍເນາະຢູ່ເນາະ. ເອີ ຈັກຄົນເກາະ? ຈັກຄົນເກາະຢູ່ເຮືອນນະ? ສອງຄົນຜົວເມຍ. ສອງຜົວເມຍ. ເອີ ແຕ່ງດອງຈັກປີລະ? ຮອດແລ້ວສອງສາມເດືອນ. ໂອ້ ກໍດຽວ 2-3 ປີ ຮອດແລ້ວ 2-3 ເດືອນ. ເອີ ເອົາດົນແລ້ວ ບໍ່ໄດ້ເຮັດງານ. ເອີ ແຕ່ວ່າເອົາແລ້ວ ເອົາແຕ່ດົນລະ. ຄ່າດອງແພງບໍ່? ໄມ່ແພງ 10-20 ພັນ. ຄືຖືກແທ້ ເປັນຕາຢາກເອົາຈັກຫ້າຄົນເນາະ. ເອົາຄະແນນມີເຂົ້າລ້ຽງເນາະ. ໂອ້ ອັນນັ້ນມີຄົກຕຳເຂົ້າອີກ. ຍັງຕຳເອົາບໍ່ຢູ່ນີ້? ເອີ ຕຳເອົາ. ເອີ ເຮັດໄຮ່ເຮັດນາ? ເຮັດສວນເຮັດນາ. ເຮັດສວນເຮັດນາ. ໂອ້ ອັນນັ້ນກໍເອົາລູກບໍ່ຫະ? ບໍ່ ພີ່ ພີ່ ທາງພີ່ ເສື້ອຂຽວໆ ພີ່ ລູກເພິ່ນນະເນາະ. ໂອ້ ໄດ້ລູກໄວແທ້. ຈັກປີຂະເຈົ້າອັນເອົາຜົວຢູ່ພີ້? 50-60 ປີ. ບໍ່ ອາຍຸຈັກປີສ່ວນຫຼາຍ ອັນຜູ້ຍິງຂະເຈົ້າເອົາຜົວຢູ່ພີ້? ຮອດບໍ່? ບໍ່ຮູ້ເລີຍ. ຢາກໄດ້ລະເອົາເນາະ. ຢາກໄດ້ຜົວລະເອົາເນາະ. ວ້າ ພີ່ນ້ອງເອີຍ ເຮືອນຊານເພິ່ນກະ ມັນກະຍາກ. ມີຜູ້ໃດເຄີຍໄປໃນເມືອງແດ່ນີ້? ເຄີຍໄປຫົວພູບໍ່? ບໍ່ເຄີຍເລີຍ. ໝາກເຟືອງເດ້? ໄປຢູ່ເນາະ ແຕ່ວ່າຫົວພູນີ້ບໍ່ເຄີຍໄປເນາະແມ່. ເອີ ອີ່ແມ່ກໍບໍ່ເຄີຍ. ເອີ ອັນນັ້ນກໍບໍ່ເຄີຍ. ເຄີຍເຫາະໄປຫົວພູພຸ້ນ? ບໍ່ເຄີຍເລີຍ. ເຄີຍຢູ່ເນາະ. ຢ່າແລ້ວ ໄປດົນແລ້ວ ແຕ່ອັນນີ້ບໍ່ເຄີຍໄປເລີຍ. ເອີ ຜູ້ບໍ່ເຄີຍກໍຍັງມີຢູ່ເດ້ພີ່ນ້ອງ. ມັນໄປຍາກກໍຄືເຫັນຫັ້ນແຫຼະ ເພື່ອຊິຂີ່ເຮືອຂີ່ແພ ບໍ່ຕຽງເດີນທາງມານີ້ກໍຍັງປາໂຕ ສອງມື້ຈັ່ງຮອດ. ເດີນທາງມາແລ້ວຮອດໝາກເຟືອງຫັ້ນກໍນອນລະເນາະ. ຄ່ຳແລ້ວ 5 ໂມງ 6 ໂມງລະ. ເອົາ ຂອບໃຈເດີ ຂອບໃຈຫຼາຍໆເດີ. ໄປສ່ຳນີ້ກ່ອນ. ຮະ? ປະຕູນີ້ໄດ້ ເບິ່ງກໍໄດ້. ບໍ່ເບິ່ງກໍໄດ້. ເຮັດຫຍັງກິນຊັ້ນນະ? ຄືດຽວເຫາະ? ຄືດຽວນະ. ໂອ້ຍ ແຕ່ຕຸ ແມ່ເຖົ້າເຄີຍກິນເຂົ້າປຽກບໍ່ແມ່ເຖົ້າ? ເຄີຍກິນເຂົ້າປຽກ. ເຂົ້າປຽກ ຮູ້ຫາເຂົ້າປຽກ? ເຂົ້າປຽກເຝີມັນເປັນເສັ້ນຫັ້ນນະ. ມັນເປັນເສັ້ນ ແລ້ວເຂົາເຈົ້າເອົາໃສ່ຖ້ວຍ ເອົາໃສ່ຖ້ວຍແລ້ວມັນມີອັນປຸງ ເອົາໃສ່ ມີນ້ຳຕານ ມີ ແປ້ງນົວ ນ້ຳປາ ນ້ຳສະອິ້ວ ມີຊອດ ແລ້ວກໍມີຊີ້ນຢູ່ໃນຫັ້ນ ມີຜັກ. ເຄີຍກິນເນາະມິ? ຄືວ່າລະ ຢູ່ພີ້ບໍ່ໄດ້ເຄີຍເຮັດກິນ ບໍ່ໄດ້ເຮັດກິນ. ພາເຂົາເຈົ້າຂຶ້ນເຮືອນເນາະ ຂຶ້ນເຮືອນໃໝ່. ໂອ້ ເບິ່ງບັນຍາກາດເນາະ ທາງພີ້ ຜູ້ນ້ອຍກໍມີເນາະ ເຫັນແລ້ວຍັງປົບຢູ່. ກໍການຈັດຕັ້ງເຂົາເຈົ້າກໍຈົບເດ້ ເວລາເຫັນເຮົາກໍ ເຂົາເຈົ້າກໍມາທັກມາຖາມ ມາທັກທາຍສະບາຍດີກັນ ບໍ່ແມ່ນເລື່ອງງ່າຍເນາະ ເຂົາເຈົ້າກໍຮູ້ຈັກນັບຖື. ບ້ານນີ້ກໍມີຢູ່ 300 ກວ່າຄົນເນາະ ປະມານ 350 ຄົນ ເປັນຊົນເຜົ່າມະກອງຈົນເບິດເລີຍ ຊົນເຜົ່າບຣູມະກອງ. ດຽວເຮົາກໍຊິໄດ້ພັກຜ່ອນຢູ່ນີ້ຈັກໜ້ອຍໜຶ່ງ ກິນເຂົ້າກິນນ້ຳແລ້ວກໍຈັ່ງຂຶ້ນໄປອີກໝູ່ບ້ານໜຶ່ງ ເປັນບ້ານສຸດທ້າຍ ນັ້ນກໍຄືບ້ານວັງຊ້າງ. ດຽວຂຶ້ນເຮືອນນີ້ໜ້ອຍໜຶ່ງກ່ອນ. ໂອ້ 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 ອັນນີ້ເອົາມາໄພມຸງເລີຍນີ້ເນາະ ເອົາມາມຸງເນາະ ເອົາມາມຸງເຮືອນຄົວ. ໃບຕອງເຄາະ ມຸງເຮືອນຄົວ. ອໍ ມີຮ້ານຂາຍເຄື່ອງຢູ່ ມີຮ້ານຂາຍເຄື່ອງຢູ່ນີ້. ໂອ້ ຄັກໆໆໆ ຍັງບໍ່ແມ່ນເພິ່ນນີ້ບໍ່ ອັນຂຶ້ນເຮືອມາພ້ອມເຮົາຫະ? ບໍ່ແມ່ນເນາະ ຢູ່ວັງຊ້າງເນາະ ຢູ່ວັງຊ້າງພຸ້ນ. ຊື້ມາຂາຍ ໂອ້ ພາເຂົ້າຫຍັງກໍມີ ມີຂາຍຈົນເບິດ. ຈັບເບິ່ງດູນະ ໄລ່ເບິ່ງດູ. ເອົາທ້ວງຕື່ນເລີຍນະ. ອັນນີ້ກໍ 20 ພັນ ອັນນີ້ກໍ 30 ເປັນ 50 ເວີຍ 50. ອັນນີ້ນະ 10 ພັນ. 10 ພັນ ອັນນີ້ 10 ພັນ ສາມໜ່ວຍ 10 ພັນ. 10 ພັນກໍ 20 ພັນ 20 30 ເປັນ 50. 50 ຂອງເຮົາຄືປະລິມານ 50 ກໍໄລ່ໃສ່ອົງນີ້ເທົ່າໃດນີ້ 20 ແມ່ນບໍ່? ຮະ? ຕົວນີ້ ຂ້ອຍ 20 20 ເປັນ 70 ທອນ 30. ຂອງເຮົາໜ້າຈະ ທອນເລີຍ ທອນເລີຍແຫຼະ. ຮະ? ຈະຫໍ່ດຽວ 30 ບໍ່? ນັ້ນແຫຼະນີ້ 30. ເອົ້າ ເຮົາໄລ່ເງິນແລ້ວເດ້ນີ້ ເນາະ ໄລ່ແລ້ວເດ້ ພໍດີແລ້ວ. ເອົານະ. ນັ້ນໆ ພໍດີແລ້ວ. ມາໃຫ້ເຮົາ 50 ໂຕກະ ໝົດແລ້ວເດ້ນີ້. ເບິດແລ້ວ ເບິດແລ້ວໃນ 50 ບໍ່ນີ້? ອັນນີ້ 10 ອັນນີ້ 10 ນີ້ 30. ນີ້ 15 ນີ້ 15 ປະມານລະ ໝົດ. ເຫັນບໍ່ ດູດຈວດແລ້ວເພິ່ນວ່າ ເພິ່ນວ່າ ເອົ້າ ບໍ່ແມ່ນພິຊາ ມັນເບິດແລ້ວ ກ່ອງເປົ່າ ກ່ອງເປົ່າມາຂາຍໃຫ້ລູກຄ້າ. ໝົດເລີຍ. ເບິດແລ້ວ ພໍດີເນາະ. ຊື້ກ່ອນບໍ່ໄດ້. ໄປກ່ອນເດີ. ມື້ດຽວໄດ໋ ມື້ນັ້ນ ເຈີ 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 ຈັບມື້ດຽວແລ້ວຄ່ອຍມາລວມ ແລ້ວເຂົາເຈົ້າເຂົ້າລົດໄປວຽກແລ້ວ. ມື້ນີ້ແລ້ວເລີຍເນາະ ມື້ນີ້ຈະໄດ້ພໍ້ກັນອີກເນາະ. ດຽວຊິເບິ່ງອັນນັ້ນໃຫ້ພີ່ນ້ອງເອີຍ ສັງກະສີ ສັງກະສີຫໍພັກຄູເນາະ ກໍຊິພະຍາຍາມເບິ່ງຊ່ອຍເພິ່ນ ກໍຝາກຝັງນຳ FC ນີ້ແຫຼະພີ່ນ້ອງ ເບິ່ງຊ່ອຍກັນ ພັດທະນາຊ່ອຍກັນ. ມາ ກັບກ່ອນ ຂອບມຸກຂອບໃຈເຈົ້າເຮືອນ ເຈົ້າເຮືອນເດີ ບາຍອ້າຍ. ເອົາ ໂຊກໝານລ່ຳລວຍສູ່ຄົນ ແຂງແຮງ ຮັກແພງກັນ ໄປມາຫາສູ່. ໄປ ມື້ນີ້ເຮົາຕຽມອອກເດີນທາງຕໍ່ ເພາະວ່າຍັງໄປຕໍ່ອີກບ້ານໜຶ່ງເນາະ ກໍຄືບ້ານວັງຈາງ ພີ່ນ້ອງເອີຍ ບ້ານວັງຈາງ. ຈັ່ງໃດກໍຝາກທ່ານຜູ້ຊົມຕິດຕາມຮັບຊົມໄປນຳກັນເນາະ ພີ່ນ້ອງເນາະ. ບ້ານນີ້ກະສະຫຼຸບເລີຍວ່າມີຢູ່ປະມານ 70 ຫຼັງຄາເຮືອນ ແລ້ວກະມີປະຊາກອນຢູ່ປະມານ 300 ກວ່າ 340-50 ປະມານນີ້ເນາະ ພີ່ນ້ອງເນາະ. ເພິ່ນກະບໍ່ໄດ້ຈະແຈ້ງປານໃດ. ຊົນເຜົ່າເພິ່ນນີ້ຈະເປັນຊົນເຜົ່າມະກອງ ຫຼືວ່າບຣູມະກອງເນາະ. ເຊິ່ງໝູ່ບ້ານນີ້ນີ້ ອາຊີບສ່ວນໃຫຍ່ຄືເຮັດນາເບິດແລ້ວນະພີ່ນ້ອງເອີຍ ເກືອບ 100% ແລ້ວເນາະ 99% ລະທີ່ເຮັດນາ. ແຕ່ວ່າພື້ນທີ່ການເຮັດນາຫັ້ນ ເພິ່ນກໍອາໄສແຕ່ນ້ຳຫ້ວຍ ເພິ່ນອາໄສແຕ່ຫ້ວຍຮ່ອງຫັ້ນນະ ມັນກໍເລີຍມີພື້ນທີ່ໜ້ອຍ. ສະນັ້ນແລ້ວເຂົ້າເພິ່ນກໍຍັງບໍ່ທັນໄດ້ກຸ້ມກິນເນາະ ເສັ້ນທາງນີ້ບໍ່ມີ ສັນຍານໄດ້ແຕ່ໂທ ແຕ່ສັນຍານອິນເຕີເນັດບໍ່ມີ. ໄຟຟ້າກະຄືເຫັນນີ້ແຫຼະພີ່ນ້ອງ ບໍ່ມີ. ບາງທ່ານກະໂຊລາເຊວກະຍັງ ບໍ່ມີ ກະຍັງບໍ່ມີຊ້ຳ. ເອົາ ໄປລະດົມມາ ໄປລະດົມມາ. ເອົາ ຄັນຊັ້ນດຽວພວກເຮົາລຳລາໄປສ່ຳນີ້ກ່ອນເນາະ. ເອົາໄວ້ໂອກາດໜ້າເຈີກັນຄລິບໜ້າພີ່ນ້ອງ ຢູ່ທີ່ບ້ານວັງຈ້າງ ບ້ານວັງຈ້າງເປັນບ້ານສຸດທ້າຍ. ສຳລັບ EP ນີ້ຂໍກ່າວສະບາຍດີ. ໄປກ່ອນ ໄປກ່ອນ.